ເບິ່ງບັນຍາກາດການປະກວດເຮືອໄຟງາມໃນບຸນຊ່ວງເຮືອປະເພນີບ້ານຈອມແຈ້ງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ປະຈຳປີ 2025 ໃນທ້າຍອາທິດທີ່ຜ່ານມາ, ເຊິ່ງວ່າປີນີ້ຈັດຂຶ້ນຍິ່ງໃຫຍ່ກວ່າປີທີ່ຜ່ານມາ, ໂດຍໄດ້ຈັດໃຫ້ມີການປະກວດເຮືອໄຟງາມເປັນຄັ້ງທຳອິດ. ຕິດຕາມໄດ້ຈາກລາຍງານ. ເພື່ອເປັນການສົ່ງເສີມ ແລະ ອະນຸລັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງລາວ, ໂດຍສະເພາະບຸນຊ່ວງເຮືອປະເພນີບ້ານຈອມແຈ້ງທີ່ມີມາແຕ່ເຫິງນານ ໃຫ້ຄົງຢູ່ຕະຫຼອດໄປ, ອຳນາດການປົກຄອງເມືອງສີສັດຕະນາກ ນຳໂດຍທ່ານ ທິນນະກອນ ທອງຄຳ ປະທານຄະນະປົກຄອງເມືອງ ພ້ອມດ້ວຍອຳນາດການປົກຄອງທີ່ກ່ຽວຂ້ອງ ໄດ້ສາມັກຄີກັນຍົກລະດັບຈັດງານປີນີ້ໃຫ້ມ່ວນຊື່ນຄຶກຄື້ນກວ່າປີຜ່ານໆມາ. ຮັກສາໄດ້ຄວາມເປັນລະບຽບຮຽບຮ້ອຍ, ຄວາມສະຫງົບປອດໄພຮອບດ້ານ. ພິເສດຈັດໃຫ້ມີການປະກວດເຮືອໄຟງາມຄັ້ງທຳອິດໃນຕອນຄ່ຳວັນທີ 27 ກັນຍາ ທີ່ທ່ານ້ຳວັດຈອມແຈ້ງ, ໂດຍມີເຮືອໄຟເຂົ້າຮ່ວມປະກວດສີ່ລຳ ຄືບ້ານທົ່ງກາງ, ບ້ານຈອມເພັດ, ກຸ່ມທາດຂາວ ແລະ ກຸ່ມສວນມອນ. ທ່ານ ວາຍຸ ແຫ່ງດາວວົງໄຊ ຫົວໜ້າສຶກສາທິການ ແລະ ກິລາເມືອງສີສັດຕະນາກ, ຮອງອະນຸກຳມະການຈັດງານ ໄດ້ໃຫ້ຮູ້ວ່າ ການປະກວດເຮືອໄຟງາມຄັ້ງນີ້ ແມ່ນໄດ້ລະດົມປະຊາຊົນພາຍໃນເມືອງສາມັກຄີກັນ ປະກອບສ່ວນສ້າງເຮືອໄຟມາເຂົ້າຮ່ວມ ເພື່ອສ້າງສີສັນໃນງານຊ່ວງເຮືອປີນີ້. ຈຸດປະສົງກໍເພື່ອປະຕິບັດຕາມຮີດຄອງປະເພນີອັນດັ້ງເດີມຂອງຊາດລາວເຮົາ ເປັນຕົ້ນກໍແມ່ນເມືອງສີນາກ ກໍຄືຊ່ວງເຮືອວັດຈອມແຈ້ງນີ້ເນາະ ໄດ້ຈັດປະເພນີມາຫຼາຍເຊັ່ນຄົນເນາະ. ໃນນັ້ນ ການໄຫຼເຮືອໄຟຄັ້ງນີ້ກໍເປັນຄັ້ງທຳອິດຂອງເມືອງສີສັດຕະນາກ ກໍຄືບ້ານຈອມແຈ້ງ. ອັນໜຶ່ງກໍແມ່ນເພື່ອໃຫ້ຊາວເມືອງສີສັດຕະນາກ ກໍຄືບ້ານຈອມແຈ້ງ ກໍຄືນະຄອນຫຼວງວຽງຈັນນີ້ ໄດ້ຮູ້ຈັກອະນຸລັກຮັກສາເນາະ ຮີດຄອງປະເພນີອັນດັ້ງເດີມນັ້ນລະ ທີ່ເຄີຍສືບທອດປະຕິບັດມາ. ສຳລັບມາດຕະຖານການໃຫ້ຄະແນນເຮືອໄຟງາມ, ຄະນະກຳມະການຈະປະເມີນຈາກຫົວຄິດປະດິດສ້າງ, ຮູບຊົງການອອກແບບທີ່ເໝາະສົມ, ວັດຖຸອຸປະກອນທີ່ນຳມາປະດິດທີ່ຫາງ່າຍຈາກທຳມະຊາດ, ເປັນມິດກັບສິ່ງແວດລ້ອມ, ການຕົບແຕ່ງປະດັບປະດາທີ່ຮັກສາປະເພນີຄວາມງາມແບບດັ້ງເດີມ ຫຼື ອາດນຳໃຊ້ແສງສີປະກອບໃຫ້ງົດງາມ, ມີເອກະລັກວັດທະນະທຳຂອງເມືອງ, ຂອງຊາດ, ເຊັ່ນ ພະທາດຫຼວງ, ຫໍຫຼັກເມືອງ, ວັດສີເມືອງ, ປະຕູໄຊ, ພະຍານາກ ແລະ ອື່ນໆ. ນອກຈາກນີ້ກໍມີສິລະປະລວດລາຍໃນການຄວັດລາຍ, ແກະສະຫຼັກທີ່ປານີດ. ຜ່ານການປະເມີນ ແລະ ໃຫ້ຄະແນນຈາກຄະນະກຳມະການ, ເຮືອໄຟຊະນະເລີດໄດ້ແກ່ບ້ານຈອມເພັດໃຕ້ ຮັບເງິນລາງວັນ 8 ລ້ານກີບ, ຮອງຊະນະເລີດກຸ່ມທາດຂາວ ຮັບເງິນລາງວັນ 6 ລ້ານກີບ, ອັນດັບທີສາມ ກຸ່ມສວນມອນ ຮັບເງິນລາງວັນ 4 ລ້ານກີບ, ລາງວັນຊົມເຊີຍ ບ້ານທົ່ງກາງ ຮັບເງິນລາງວັນ 3 ລ້ານກີບ. ໃຫ້ກຽດມອບລາງວັນໂດຍທ່ານ ສິລິລາດ ທົງສິນ ຮອງເຈົ້າຄອງນະຄອນຫຼວງວຽງຈັນ. ສ່ວນການແຂ່ງຂັນເຮືອຊ່ວງຈອມແຈ້ງປີນີ້ ບັນຍາກາດກໍຟົດຟື້ນມ່ວນຊື່ນ, ດຸເດືອດມ່ວນມັນກວ່າທຸກປີຜ່ານມາ, ໂດຍສະເພາະຈັດໃຫ້ມີເຮືອຊ່ວງ 55 ສີພາຍທີມຊາຍ ຄັ້ງທຳອິດໃນຮອບ 17 ປີ, ໂດຍມີເຮືອເຂົ້າຮ່ວມ 10 ລຳ ແລະ ເຮືອກິລາ 12 ສີພາຍເຂົ້າຮ່ວມ 12 ລຳ. ນອກຈາກນີ້ຍັງມີການແຂ່ງຂັນສິລະປະເຊິ່ງງາມເຊິ່ງມ່ວນທີ່ຂາດບໍ່ໄດ້ໃນບຸນຊ່ວງເຮືອ, ຊ່ວຍສ້າງບັນຍາກາດໃຫ້ຄຶກຄື້ນມ່ວນຊື່ນ.